ສະຫວັດດີຄັບທຸກຄົນ ມື້ນີ້ເຮົາກໍຢຸດຮ້ານມື້ໜຶ່ງເນາະທຸກຄົນ ເຂົ້າມາຫຼິ້ນກຸງເທບ ມານີ້ທຸກຄົນ ມາຍ່າງຕະຫຼາດບາງຫຼັງເນາະ ມາຈາກນະຄອນປະຖົມທຸກຄົນ ເພື່ອຊິມາຍ່າງຫຼິ້ນຕະຫຼາດບາງຫຼັງ ເພາະວ່າແຕ່ກ່ອນເຮົາຢູ່ພັນນົກ ເຮົາກໍມາຍ່າງບ່ອຍຢູ່ທຸກຄົນ ມາຍ່າງດຸຢູ່ເນາະ ເຮົາຍ້າຍອອກໄປຢູ່ນະຄອນປະຖົມແລ້ວ ເຮົາກໍບໍ່ຄ່ອຍໄດ້ມາ ເປັນເວລາເກືອບ 2 ປີແລ້ວທຸກຄົນ ຊິ 2 ປີແລ້ວລະເຮົາໄປ ເພາະວ່າເຮົາໄປຢູ່ນະຄອນປະຖົມກໍ 2 ປີແລ້ວ ໄດ້ມີໂອກາດກໍຈະມາຍ່າງຕະຫຼາດບາງຫຼັງເນາະທຸກຄົນ ພໍດີວ່າຢຸດຮ້ານມື້ນີ້ກໍພາກັນມາຍ່າງຫຼິ້ນຕະຫຼາດບາງຫຼັງ ມາກໍມາແວະກິນທາໂກ້ກ່ອນທຸກຄົນ ເພາະວ່າຮ້ານນີ້ແຊບທຸກຄົນ ເຮົາມາກິນດຸຢູ່ ແຕ່ກ່ອນດອກ ຊ່ວງທີ່ເຮົາຢູ່ພັນນົກນີ້ເນາະ ແຕ່ກ່ອນເຮົາກໍຢູ່ແຖວໆພັນນົກນີ້ແຫຼະທຸກຄົນ ດຽວນີ້ເຮົາກໍຍ້າຍອອກໄປຢູ່ນະຄອນປະຖົມແລ້ວ ພາກັນໄປກິນທາໂກ້ ກິນຊູຊິກັນເນາະ ມາຍ່າງຕະຫຼາດບາງຫຼັງທຸກຄົນເອີຍ ເພື່ອຊິຫາບ່ອນຈອດລົດໄດ້ທຸກຄົນ ວົນສອງລອບພຸ້ນເນາະ ເພື່ອຊິມີບ່ອນຈອດລົດ ເພາະວ່າເຮົາເອົາລົດມາຈອດຢູ່ຂ້າງຫຼັງເລີຍ ຈອດຢູ່ຕະຫຼາດບາງຫຼັງເລີຍເນາະ ເສຍຄ່າຈອດຊົ່ວໂມງລະ 30 ບາດທຸກຄົນ ເພາະວ່າເອົາລົດມາບໍ່ມີບ່ອນຈອດເນາະ 30 ບາດກໍຍອມເສຍທຸກຄົນ ເພາະວ່າບໍ່ມີບ່ອນຈອດເດ້ ຈັກຊິໄປຈອດຢູ່ໃສ ເຮົາກໍມາໄກເນາະ ມາຈາກນະຄອນປະຖົມພຸ້ນ ເຮົາກໍສັ່ງມາຫຼາຍຢ່າງຢູ່ທຸກຄົນ ທາໂກ້ຂອງມັກເຮົາເລີຍ ມາເທື່ອໃດເຮົາກໍສັ່ງກິນຕະຫຼອດ ທາໂກ້ທຸກຄົນ ແຊບເລີຍ ທາໂກ້ຮ້ານນີ້ ສັ່ງມາ 20 ກວ່າລູກທຸກຄົນ ມື້ນີ້ກໍມີໂອກາດໄດ້ມາຍ່າງຕະຫຼາດບາງຫຼັງເນາະ ເພາະວ່າບໍ່ໄດ້ມາດົນແລ້ວທຸກຄົນ 2 ປີແລ້ວບໍ່ໄດ້ມາຍ່າງ ແຕ່ກ່ອນເຮົາກໍຢູ່ຕະຫຼາດພັນນົກເນາະ ເຮົາກໍມາດຸຢູ່ທຸກຄົນບາງຫຼັງ ເພາະດຽວນີ້ເຮົາຍ້າຍອອກໄປຢູ່ນະຄອນປະຖົມແລ້ວ ບໍ່ຄ່ອຍໄດ້ມາທຸກຄົນ ເພາະວ່າມັນກໍໄກເນາະ ຈາກນະຄອນປະຖົມ ຈາກຕະຫຼາດບາງຫຼັງກໍໄດ້ ມື້ນີ້ກໍໄດ້ມີໂອກາດທຸກຄົນ ເພາະວ່າມື້ນີ້ເຮົາບໍ່ໄດ້ເປີດຮ້ານເນາະ ເຮົາຢຸດຮ້ານມື້ໜຶ່ງ ເຮົາກໍເລີຍໄດ້ມີໂອກາດເຂົ້າມາຕະຫຼາດບາງຫຼັງ ເຂົ້າມາຫາຍ່າງເລາະເບິ່ງແຫຼະທຸກຄົນເນາະ ບໍ່ໄດ້ມາດົນແລ້ວ ວ່າທຸກຢ່າງມັນຍັງຄືເກົ່າບໍ່ ຫຼືວ່າຈັ່ງໃດເນາະ ມີອີ່ຫຍັງປ່ຽນແປງບໍ່ ເພາະວ່າແຕ່ກ່ອນຕະຫຼາດບາງຫຼັງນີ້ເຮົາກໍຍ່າງດຸຄືຫຍັງນີ້ທຸກຄົນເອີຍ ເພາະວ່າຂອງຄ້າຂອງຂາຍມັນຫຼາຍເນາະທຸກຄົນ ຕະຫຼາດບາງຫຼັງ ຄົນລາວເຮົາກໍເຮັດງານຫຼາຍທຸກຄົນ ຢູ່ຕະຫຼາດບາງຫຼັງ ກິນທາໂກ້ແລ້ວກໍຊິພາກັນກັບແລ້ວທຸກຄົນ ຍ່າງເລາະສູ່ຢ່າງສູ່ແນວແລ້ວເນາະ ຂອງກໍຊື້ຫຼາຍບັກຄັກເລີຍ ດຽວຊິກັບໄປແວະຕະຫຼາດພັນນົກອີກ.